ສາວລາວຫອບຝັນຂ້າມໂຂງ ເພື່ອເອົາຄວາມກ້າພາຕົວເອງໄປຮ້ອງເພງທີ່ເມືອງ. ສະຫວັດດີຄ່ະ ສະບາຍດີພີ່ໆ FC ຝັ່ງໄທ ແລະກໍຝັ່ງລາວ ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍແລ້ວເນາະພີ່ໆ FC. ເຊິ່ງເລື່ອງລາວມື້ນີ້ສາວເກັດແກ້ວເຫັນແລ້ວກໍປາດ ແບບກ່ຽວກັບສາວລາວຫອບຝັນຂ້າມໂຂງເນາະພີ່ໆ FC ໄປເປີດຄວາມກ້າຢູ່ທີ່ເມືອງໄທ ຫຼືວ່າຢູ່ທີ່ປະເທດໄທນັ້ນເອງເນາະພີ່ໆ FC ເນາະ ຫອບຄວາມຝັນຄວາມກ້າເນາະ ຕົວເອງໄປຮ້ອງເພງເນາະ ທີ່ໄມທອງຄຳນັ້ນເອງເນາະ ທີ່ປະເທດໄທ ຫວັງຝັນເປັນຈິງນັ້ນເອງເນາະພີ່ໆ FC. ປາດ ຄືສາວລາວໄດ້ເຫັນແລ້ວກໍ ໂອ້ໂຫ ຫຼາຍໆຂອງສາວລາວເມືອງລາວເນາະ ທີ່ວ່າໄປສ້າງຝັນໃນເມືອງໄທນີ້ຫຼາຍສຸດເລີຍເນາະພີ່ໆ FC. ຊຶ່ງແບບຢູ່ເມືອງລາວເຮົາບໍ່ມີຄວາມກ້າມາ ກ້າ ແລ້ວກໍບໍ່ມີບ່ອນທີ່ວ່າຈະໃຫ້ເຮົາສ້າງຝັນໄດ້ສຳເລັດນັ້ນເອງເນາະ ບໍ່ທໍ່ເມືອງໄທນັ້ນເອງເນາະພີ່ໆ FC ເນາະ. ກ່ອນຊິໄປຮັບຊົມວິດີໂອ ກໍຕ້ອງຂໍອະນຸຍາດຈາກຊ່ອງສາວນຸດນັ້ນເອງ ຕ້ອງຂໍອະນຸຍາດຫຼາຍໆເນາະ ທີ່ວ່າເອົາຄລິບຂອງເພິ່ນໄປເຜີຍແຜ່ໄປຣີແອັກຊັນ ບໍ່ມີເຈດຕະນາບໍ່ດີເນາະ ແຕ່ວ່າສາວລາວເຫັນແລ້ວກໍຄືແບບຄລິບຂອງສາວລາວເຊັ່ນກັນເນາະ ທີ່ວ່າເອົາຄວາມກ້າຂອງຕົວເອງໄປສ້າງຝັນທີ່ເມືອງໄທນັ້ນເອງ. ຄືແບບສາວເກັດແກ້ວກໍຢາກໃຫ້ຫຼາຍໆຄົນໄດ້ເຫັນຄວາມກ້າຂອງເພິ່ນເນາະພີ່ໆ FC ເນາະ. ດຽວເຮົາໄປຕິດຕາມຮັບຊົມຄລິບວິດີໂອໄປພ້ອມກັນເລີຍເນາະ ວ່າສາວລາວໄປຮ້ອງເພງແລ້ວຈະເປັນ ດີຈ້າ ສະບາຍດີເດີ. ອັນນີ້ກໍເປັນ ມາຈາກຊ່ອງນຸດຊີສາວລາວເດີ. ສ່ວນອັນນີ້ກໍ ອັນນີ້ມາຈາກຊ່ອງໄຟຝັນ Channel ໄຟຝັນ Channel ເນາະ. ມື້ນີ້ກໍເປັນໂອກາດທີ່ວ່າສອງຄົນເຮົາໄດ້ມາເຈີກັນເນາະ ເປັນສາວລາວຄືກັນ ແມ່ນ ມາຢູ່ໄທຄືກັນເລີຍ. ໂດຍ ແມ່ນຄືກັນ ໄດ້ມາເຫັນຕົວຈິງນ້ອງໜ້າຮັກຫຼາຍເນາະ. ເອື້ອຍກໍໜ້າຮັກຄືກັນ. ແມ່ນ ເຄີຍເຫັນນ້ອງແຕ່ອັນໃນ TikTok ເນາະ ກໍແບບເຄີຍແບບວ່າເຫັນນ້ອງໄປອັນນັ້ນ ໄປສະໝັກໄມທອງຄຳອີ່ຫຍັງຊີ້ນະ ກໍເຫັນແບບເປັນຄົນລາວເນາະ ທີ່ວ່າມາຢູ່ໄທແລ້ວແບບ ອຸ້ຍ ນ້ອງແບບຮູ້ສຶກວ່າມີຄວາມຕັ້ງໃຈຫຼາຍເນາະ ທີ່ວ່າໄດ້ພາຕົວເອງໄປຢືນໃນບົນເວທີແບບນັ້ນຫັ້ນນະເນາະ. ນຸດເຫັນແລ້ວນຸດຮູ້ສຶກວ່າ ອຸ້ຍ ປະທັບໃຈຫຼາຍ ປະທັບໃຈນ້ອງຫຼາຍ ແບບກໍເລີຍຢາກມາຖາມນ້ອງວ່າ ແບບກ່ອນທີ່ນ້ອງຈະເຂົ້າມາຢູ່ໄທນີ້ນະ ໄດ້ຮູ້ສຶກຈັ່ງໃດທີ່ວ່າເຖິງຈະພາຕົວເອງເຂົ້າມາໄທອີ່ຫຍັງຊີ້ນະ? ອໍ ກໍຄືເຮົານີ້ເປັນລູກຄົນກົກເນາະ ລູກກົກກໍຄືລູກຄົນໂຕ ຄົນໂຕເນາະທຸກຄົນ ເປັນລູກສາວຄົນໂຕ ແລ້ວກະມີນ້ອງຢູ່ສອງຄົນ ມີນ້ອງຊາຍຢູ່ສອງຄົນ. ແລ້ວເນື່ອງຈາກຖານະຄອບຄົວຂອງເຮົາກະເປັນຄ່ອນຂ້າງທີ່ຊິແບບທຸກຍາກນັ້ນແຫຼະທຸກຄົນ ທຸກຍາກຂາດເຂີນ ແຕ່ວ່າຢູ່ທາງບ້ານເຮົາກະຫາເງິນຍາກ ຫາຊ່ອງທາງຍາກ ແລ້ວເຮົາ ດ້ວຍຄວາມທີ່ເຮົາບໍ່ມີຕົ້ນທຶນເນາະ ກະເລີຍຢາກເຂົ້າມາເຮັດງານຢູ່ໃນປະເທດໄທ ເພື່ອຫາຕົ້ນທຶນຂອງເຮົາ ແລະກະພັດທະນາຕົວເອງໄປໃນທາງທີ່ເຮົາມັກເນາະທຸກຄົນ ຢ່າງເຊັ່ນການມັກ ການຮ້ອງເພງ ຫຼືການຖ່າຍຄລິບ YouTube ອີ່ຫຍັງຕ່າງໆເນາະທຸກຄົນເນາະ. ແຕ່ວ່າຈຸດເລີ່ມຕົ້ນຂອງເຮົາກໍຄືຕ້ອງມາເປັນລູກນ້ອງເນາະ ກໍຄືລູກຈ້າງເພິ່ນນັ້ນແຫຼະທຸກຄົນ ເອົາມາເປັນລູກຈ້າງເພິ່ນ ກະຄ່ອຍໆ ຄ່ອຍໆ ແບບເກັບເງິນ ເກັບເງິນ ແລ້ວກະພັດທະນາຕົວເອງໄປໃນທາງທີ່ເຈົ້າຂອງມັກເນາະທຸກຄົນເນາະ. ຫວັງວ່າຈັກມື້ໜຶ່ງເຮົາຊິໄດ້ປະສົບຜົນສຳເລັດໃນສິ່ງທີ່ເຮົາມັກເນາະທຸກຄົນເນາະ. ຖາມວ່າກະຮູ້ສຶກດີນີ້ແຫຼະ ທີ່ເຮົາໄດ້ມາເຈີບັນຍາກາດ ໄດ້ມາເຈີມິດຕະພາບ ມິດຕະພາບບໍ່ວ່າຊິເປັນຄົນລາວ ຫຼືວ່າຄົນໄທກໍຕາມເນາະທຸກຄົນເນາະ. ມິດຕະພາບທີ່ເຂົາເຈົ້າໃຫ້ເຮົາມານີ້ ມັນຍິ່ງໃຫຍ່ເກີນທີ່ຊິແບບເຮົາຊິ ເຂົາຈະວ່າຈັ່ງໃດເນາະ ເຂົາເຈົ້າໃຫ້ຄວາມເມດຕາກະລຸນາເຮົາ ໃຫ້ເຮົາເຂົ້າມາຢູ່ໃນປະເທດໄທ ແລ້ວກະມີຄວາມເອັນດູຮັກໃຄ່ໄປໃນອີກແບບໜຶ່ງເນາະທຸກຄົນເນາະ. ກະຮູ້ສຶກດີຫຼາຍ ຮູ້ສຶກດີຫຼາຍ ກະບໍ່ແມ່ນວ່າເຮົາຊິເຈີແຕ່ມຸມມອງທີ່ດີເລີຍ ເຮົາກະອາດຊິເຈີຄົນທີ່ແບບບໍ່ຄ່ອຍດີປານໃດ ແຕ່ວ່າສ່ວນຫຼາຍເຮົາຊິເຈີຄົນທີ່ແບບໜ້າຮັກ ນິໄສດີກັບເຮົາເນາະທຸກຄົນເນາະ. ຄົນໄທແບບວ່າຄົນໄທໃຈດີເນາະ. ແມ່ນ. ນຸດກໍຄືກັນ ນຸດກໍໄດ້ເຂົ້າມາຢູ່ໄທ ແລ້ວກໍຮູ້ສຶກວ່າ ອຸ້ຍ ປະເທດໄທມັນແບບອຳນວຍຄວາມສະດວກໃຫ້ເຮົາຫຼາຍໆຢ່າງເລີຍເນາະ ບໍ່ວ່າຈະເປັນເລື່ອງຂອງການເຮັດວຽກເຮັດງານ ເລື່ອງຂອງການ ເລື່ອງກິນ ເລື່ອງຢູ່ ເລື່ອງແບບເດີນທາງອີ່ຫຍັງຊີ້ນະ ມັນກໍສະດວກຫຼາຍ ແລະທີ່ສຳຄັນກໍນຸດກໍໄດ້ຮຽນຢູ່ຄືກັນຫັ້ນແຫຼະເນາະ ແລ້ວກໍຮູ້ສຶກວ່າ ທີ່ໄທນີ້ມັນມີລະບົບການສຶກສາທີ່ວ່າດີອີ່ຫຍັງຊີ້ນະ ແລ້ວກໍຄົນໄທນີ້ເຂົາເປີດໂອກາດໃຫ້ຄົນແບບທຸກປະເທດເລີຍເນາະ ເປີດໂອກາດໃຫ້ຄົນຫຼາຍ ຫຼາຍຄົນເລີຍທີ່ວ່າຢາກມາ ຢ່າງເຊັ່ນແບບຢາກມາຮ້ອງເພງບໍເນາະ ຫຼືວ່າຢາກມາເຮັດວຽກເຮັດງານຢູ່ໄທນີ້ນະ ຫຼືວ່າຢາກມາຮ່ຳມາຮຽນຢູ່ໄທ ຄືຄົນໄທເຂົາເປີດໂອກາດໃຫ້ຄົນໄດ້ເຂົ້າມາຢູ່ໃນປະເທດໄທ ແລ້ວຮູ້ສຶກວ່າປອດໄພ ຮູ້ສຶກວ່າສະດວກສະບາຍອີ່ຫຍັງຊີ້ນະ. ກໍຄືປະທັບໃຈແຮງ ນ້ອງຝັນກໍປະທັບໃຈຄືກັນ. ແມ່ນ ແລ້ວນ້ອງຝັນນີ້ເລີ່ມແລກນີ້ ແບບຄິດຈັ່ງໃດຈຶ່ງພາຕົວເອງໄປອອກໄມທອງຄຳ? ກະຢາກຈະຕໍ່ຍອດກັບຄວາມຝັນ ເພາະວ່າການຮ້ອງເພງນີ້ເປັນຄວາມຝັນ ຄວາມຝັນຕັ້ງແຕ່ຍັງນ້ອຍໆເລີຍ ຕັ້ງແຕ່ຍັງນ້ອຍໆ ເຂົາເຈົ້າເອີ້ນຂ້ອຍວ່າຈັ່ງໃດຮູ້ບໍ່? ຈິນຕະຫຼານ້ອຍ. ຈິນຕະຫຼານ້ອຍ ເພາະວ່າມັກເພງຈິນຕະຫຼາແຮງ. ຕອນແລກຫັ້ນເຂົາເຈົ້າຊິເປັນແຜ່ນຊີດີກົມໆເນາະ ເປັນແຜ່ນຊີດີກົມໆ ແລ້ວມັນຊິເປັນອັລບັ້ມ ເປີດເພງຈິນຕະຫຼານັ້ນກໍຟັງ ນອນຟັງ ນັ່ງຟັງ ແລ້ວກະເຕັ້ນໄປພ້ອມໄດ້ ບາງເທື່ອນະ ໄດ້ຍິນແລ້ວກະເຕັ້ນຟ້ອນໆ ແຕງໂມ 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 ແບບເນີ້ຍ. ແລ້ວກະມັກ ພ້ອມກັບແບບມັກຟັງເພງລູກທຸ່ງແຖວອີສານນຳ ຮູ້ສຶກວ່າມັນເຂົ້າກັບຊີວິດດີ ແລ້ວໂຕເຮົາເອງນີ້ກໍມັກຮ້ອງ ມັກຮ້ອງໄປຕາມເນາະທຸກຄົນເນາະ. ແຕ່ວ່າຄືຢູ່ລາວນະ ເຮົາຕົ້ນທຶນບໍ່ດີ ແລ້ວເຮົາບໍ່ຄ່ອຍມີໂອກາດ ຂ້ອຍກໍເລີຍພາຕົວເອງເຂົ້າມາຢູ່ໃນປະເທດໄທ ແລ້ວກໍຄ່ອຍໆເລີ່ມຫາໂອກາດຂອງຕົວເອງເນາະທຸກຄົນເນາະ. ແບບວ່າຊ່ອງທາງອີ່ຫຍັງຕ່າງໆນີ້ ເຮົາກໍແບບເລີ່ມຫາ ເລີ່ມຫາ ແລ້ວກໍມີຊ່ອງທາງເປັນຂອງຕົວເອງແດ່ ແລ້ວເຮົາກໍເລີ່ມໂປຣໂມດຕົວເອງ ເລີ່ມກ້າວຂ້າມຄວາມຢ້ານກົວ ຄວາມຂີ້ອາຍຂອງຕົວເອງເນາະທຸກຄົນເນາະ. ຂ້ອຍທີ່ເປັນຄົນທີ່ຂີ້ອາຍ ເພາະວ່າ ໜຶ່ງ ເຮົາບໍ່ຄ່ອຍມີຄົນສະໜັບສະໜູນ ເຮົາເປັນຄົນຂີ້ອາຍຢູ່ແລ້ວ ແລ້ວກໍບໍ່ຄ່ອຍສະແດງອອກ. ຄືມາຢູ່ໄທນີ້ມັນສິດເສລີພາບກັນໝົດເລີຍເນາະທຸກຄົນເນາະ ເຮົາກ້າສະແດງອອກ. ແມ່ນ ຢ່າງການໄປໄມທອງຄຳກໍຄືເປັນຄວາມພາກພູມໃຈຂອງໂຕຂ້ອຍເອງອີກຢ່າງໜຶ່ງເລີຍ ເພາະວ່າຂ້ອຍໄດ້ກ້າວຂ້າມຄວາມຢ້ານກົວຂອງຂ້ອຍ ທີ່ບໍ່ກ້າເວົ້າ ບໍ່ກ້າອອກກ້ອງ ບໍ່ກ້າ ແມ່ນ ບໍ່ກ້າໄປຜະເຊີນໜ້າກັບເວທີໃຫຍ່ໆເນາະທຸກຄົນເນາະ. ມັນເຮັດໃຫ້ຂ້ອຍຮູ້ສຶກແບບ ເອີຍ ຕື່ນຕັນນຳເຈົ້າຂອງ ແລ້ວກໍຮູ້ສຶກພູມໃຈຫຼາຍທີ່ກ້າໄປຢືນຢູ່ບົນເວທີນັ້ນ ເຖິງມັນຊິສຽງສັ່ນໆແດ່ຈັກໜ້ອຍກະຕາມເນາະທຸກຄົນເນາະ. ແລ້ວ ແມ່ນ ເອື້ອຍນຸດຊີເດຊັ້ນ ແບບມີແວວວ່າຊິໄດ້ໄປຢູ່ບໍ່? ເອື້ອຍກໍ ສະໝັກຢູ່ບໍ່? ເອື້ອຍກໍວ່າຢາກໄປຢູ່ເນາະ ກໍຢາກຊິລອງໄປເບິ່ງ. ດຽວໃຫ້ເຂົ້າໄປກ່ອນ. ຄ່ະ ໄປໄດ້ເລີຍ. ໄມ່ເປັນໄລຄ່ະ ເດີນ ເດີນໄປ. ໄປ ເຮົາຍ່າງໄປນຳບໍ? ເຮົາຍ່າງໄປນຳເນາະ. ໂດຍ. ເພາະວ່າເຂົາເຈົ້າຊິຕິດແລ້ວ. ປະມານນີ້ເນາະ ຄືນຸດເອງນະ ນຸດເຫັນນ້ອງຝັນຫັ້ນໄປໄມທອງຄຳເນາະ ນຸດກໍມີຄວາມຮູ້ສຶກວ່າ ອຸ້ຍ ນຸດກໍຢາກໄປຄືກັນ ຢາກໄປສະໝັກໄມທອງຄຳຄືກັນ ເພາະວ່າຢ່າງທີ່ນ້ອງຝັນເວົ້າແຫຼະເນາະ ວ່າຄືຢູ່ບ້ານເຮົາເນາະ ສ່ວນຫຼາຍນີ້ເຂົາຈະບໍ່ກ້າສະແດງອອກ ຈະບໍ່ຄ່ອຍແບບມີຄວາມກ້າອີ່ຫຍັງຊີ້ນະ ທີ່ຈະມາສະແດງຄວາມສາມາດຂອງຕົວເອງ. ເພາະວ່າຈຸດບ້ານທີ່ເຮົາຢູ່ ເຮົາກໍຢູ່ໃນຊົນນະບົດທີ່ບໍ່ ແມ່ນໆ ໄກຕົວເມືອງນຳ. ແມ່ນໆ ກະເລີຍຮູ້ສຶກວ່ານຸດກໍຢາກໄປໄມທອງຄຳຄືກັນ. ແລ້ວມື້ນີ້ ໄປໄດ້ແນ່ນອນເອື້ອຍນຸດ. ແຕ່ວ່າຢູ່ໃນວັດອະລຸນນີ້ເຂົາບໍ່ໃຫ້ຮ້ອງເພງ ຫຼືວ່າຈັ່ງໃດ? ບໍ່ຮູ້ຄືກັນ ແຕ່ວ່າຮ້ອງກໍຮ້ອງໄດ້ຢູ່. ຈັກທ່ອນບໍ່? ເຮົາບໍ່ໄດ້ສຽງດັງໆເນາະ. ຈັກທ່ອນບໍ່? ເອົາຈັກທ່ອນດູ. ໄດ້ເນາະ. ເອົາເພງຫຍັງເນາະ? ເພງອັນ ເພງ ອີ່ຫຍັງທີ່ນ້ອງຖະໜັດ? ເອົາເພງ ຢືນບົນຖະໜົນບໍ? ດີໃຈໄດ້ຮັບຈົດໝາຍ ຂຽນຈາກອ້າຍລະຝັ່ງໄທເຖິງສາວ ຝາກມາກັບເຮືອຫາງຍາວ ຄວາມຈົດໝາຍລະກິນໃຈສາວລາວ ຄິດຮອດແຕ່ເຈົ້າລະຜູ້ບ່າວຝັ່ງໄທ. ໂອ້ ນີ້ເພິ່ນກໍມີແບບສຽງເປັນເອກະລັກຂອງຕົວເອງເນາະ ສຽງໃສ ສຽງໃສຫຼາຍ. ນຸດກໍຮູ້ສຶກວ່າຢາກໄປຄືກັນເນາະທຸກຄົນ ເຫັນແລ້ວເຫັນນ້ອງແບບວ່າມີຄວາມ ໂອ້ ເປັນຈັ່ງໃດເນາະ ພີ່ໆ FC ຫຼັງຈາກໄດ້ຮັບ ໄດ້ຊົມ ໄດ້ຟັງແລ້ວ ເພິ່ນກະແບບຫອບຝັນຂອງຕົວເອງໄປທີ່ເວທີໄມທອງຄຳນັ້ນເອງເນາະ ເພື່ອຈະໄປຮ້ອງເພງເນາະ. ຈຸດເລີ່ມຕົ້ນຂອງເພິ່ນມັກກໍຄືເປັນເພງຈິນຕະຫຼານັ້ນເອງເນາະ. ສາວກິດແກ້ວກໍຍັງມັກເນາະ ພີ່ໆ FC ສະໄໝຍັງນ້ອຍເນາະ ຄັນເປີດເພງຈິນຕະຫຼາແລ້ວແມ່ນ ໂອ້ໂຫ ເພາະວ່າຊ່ວງນັ້ນເປັນຊ່ວງແຜ່ນຊີດີເນາະ ເປັນວົງກົມ ວົງກົມຫັ້ນນະ ພີ່ໆ FC ໜ້າຈະຄິດອອກບໍ່ເນາະ. ຍັງບໍ່ມີໂທລະສັບໃຊ້ຫຼາຍຮອດຊຸມື້ເນາະ ພີ່ໆ FC ໄດ້ແບບເປີດໃສ່ກະແຊັກ ແລ້ວກໍແບບມັກຟັງເນາະ ພີ່ໆ FC ກໍຄືແບບມ່ວນແຮງເນາະ ສຽງພີ່ຈິນຕະຫຼາ. ນີ້ກໍເປັນຈຸດເລີ່ມຕົ້ນຂອງເພິ່ນແບບມັກຮ້ອງເພງນັ້ນເອງເນາະ ຂອງອັນທີ່ວ່ານ້ອງເມື່ອກີ້ນີ້ເນາະ ພີ່ໆ FC ເນາະ. ເຖິງແບບເພິ່ນກໍແບບໄປເຮັດງານຢູ່ເມືອງໄທ ແລ້ວກໍແບບໄປສະໝັກຮ້ອງເພງ ໄດ້ເປີດໂອກາດໃຫ້ກັບຕົວເອງ ນີ້ແຫຼະຄືແບບຫອບຝັນຂ້າມໂຂງນັ້ນເອງເນາະ ພີ່ໆ FC ເນາະ. ເຖິງແບບຢູ່ໄທເພິ່ນໄດ້ເປີດໂອກາດໃຫ້ຫຼາຍໆຄົນມີຄວາມຝັນ ຢາກຝັນ ຢາກສ້າງຝັນເປັນຂອງຕົວເອງເນາະ ພີ່ໆ FC ຊຶ່ງແບບມີຫຼາຍຊ່ອງທາງວ່າຊັ້ນເນາະ. ຢູ່ລາວເຮົາກໍມີເຂດນອກ ເຮົາກໍຈະບໍ່ຮູ້ນັ້ນເອງເນາະ ພີ່ໆ FC ວ່າຢູ່ໄທລະເຂົາເປີດກວ້າງແລ້ວເນາະ ການແບບໃຊ້ຊີວິດເນາະ ກໍບໍ່ມີການອາຍ. ຢູ່ລາວເຮົາຍັງ ບໍ່ມີເວທອກເວທີອີ່ຫຍັງ ສ່ວນໜ້ອຍຈະບໍ່ຄ່ອຍມີເນາະ ພີ່ໆ FC ເນາະ. ນີ້ກໍເປັນເລື່ອງລາວຂອງສາວເກັດແກ້ວທີ່ວ່າເອົາມາຝາກມາຕ້ອນພີ່ໆ FC ໃນມື້ນີ້ນັ້ນເອງເນາະ. ຂອບອົກຂອບໃຈທີ່ແວະຕິດຕາມຮັບຊົມຄລິບວິດີໂອ ມີຄວາມຄິດເຫັນຈັ່ງໃດ ຄອມເມັນບອກໃຕ້ຄອມເມັນໄດ້ເລີຍເນາະ ແລ້ວກໍຝາກກຳລັງໃຈໃຫ້ນຳ. ບາຍບາຍ.